ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຊາວຢູທູບທຸກທ່ານເນາະ ບໍ່ວ່າຈະເປັນ FC ທາງຝັ່ງໄທ FC ທາງ ສປປ ລາວ ເຮົາເນາະ ເພິ່ນເນາະ ກະມາພົບມາພໍ້ກັບຊ່ອງຢູທູບຂອງ Hunter Channel ກັນອີກແລ້ວພີ່ນ້ອງເອີຍ ມາພົບມາພໍ້ມື້ນີ້ກະວັນອາທິດເບິດມື້ອີກແລ້ວພີ່ນ້ອງເອີຍ ຫ່າງຫາຍກັນໜຶ່ງອາທິດ ຈັ່ງກັບມາພົບພໍ້ກັນຄືເກົ່າເນາະພີ່ນ້ອງເນາະ ຢູ່ໃນຄອກໝູນ້ອຍໆຂອງເຮົາເນາະພີ່ນ້ອງເນາະ ສຳລັບມື້ນີ້ກະຊິພາພີ່ພານ້ອງມາເລາະເບິ່ງໝູຂຸນຂອງເຮົາຄືເກົ່າເລີຍພີ່ນ້ອງເອີຍ ຖ້າຫາກຜູ້ໃດກຳລັງຕິດຕາມເນາະ ກຳລັງຕິດຕາມຊ່ອງຢູທູບຂອງ Hunter Channel ຊ່ວງນີ້ເນາະ ຫຼືວ່າຕິດຕາມມາແຕ່ດົນເນາະ ກໍສຳລັບຄອກນີ້ກະຂຸນມາໄດ້ນີ້ກໍ ຫ້ວຍ ເກືອບວ່າ 2 ເດືອນແລ້ວເດ້ພີ່ນ້ອງເອີຍ 2 ເດືອນປາຍແລ້ວຕົວະ ສຳລັບຄອກນີ້ເນາະ ໝູ 17 ໂຕເນາະ ລູກຂອງແມ່ນີ້ເນາະ ຊິເປັນແນວໃດນັ້ນກໍຊິພາພີ່ພານ້ອງເລາະເບິ່ງກັນຄືເກົ່າແຫຼະມື້ນີ້ ແຕ່ວ່າຊ່ວງນີ້ກຳລັງສີດນ້ຳລ້າງເນາະ ເພາະວ່າອາກາດມັນເລີ່ມຮ້ອນແດ່ແຫຼະ. ສຳລັບຢູ່ນຳກັນຫຼາຍໂຕໂພດນີ້ກະບໍ່ດີປານໃດພີ່ນ້ອງ ຖ້າປະໄວ້ນຳກັນ ຖ້າຢູ່ນຳກັນຫຼາຍໂຕເກີນໄປນີ້ ມັນຊິມີໂຕນ້ອຍໂຕໃຫຍ່ຫຼາຍໂຕໂພດ ເນື່ອງຈາກວ່າການກິນອາຫານເນາະ ບໍ່ທັນໝູ່ ເພາະວ່າເຮົາບໍ່ໄດ້ເກືອແບບບຸບເຟໄວ້ເດ້ ເນື່ອງຈາກວ່າສະພາບພື້ນທີ່ມັນບໍ່ອຳນວຍຄວາມສະດວກໃນການເກືອແບບບຸບເຟເນາະ ເປັດໄກ່ຫຼາຍ ກໍເລີຍແບບບໍ່ໄດ້ເກືອຫຼາຍປານໃດນະ ເກືອເອົາສ່ຳກິນ ແຕ່ຈຸດເສຍປຽບກໍຄືໂຕທີ່ມັນນ້ອຍນະ ໂຕທີ່ມັນນ້ອຍແຕ່ກີ້ພຸ້ນດອກ ແຕ່ມັນເກີດພຸ້ນ ມັນບໍ່ແພ້ໝູ່ແລ້ວ ມັນບໍ່ໄດ້ກິນ ບາດນີ້ເພື່ອທີ່ໝູ່ຊິອີ່ມໂລດເບິດແຫຼະ ອາຫານໃນຫ້າງຫັ້ນນະພີ່ນ້ອງ ມັນກໍເລີຍເປັນຈຸດບໍ່ດີເນາະ ຈຸດເສຍປຽບໃນການຂຸນຫຼາຍໂຕວ່າຊັ້ນຊະ ຄືນີ້ກະມັນເປັນການພັກໄວ້ຊື່ໆດອກ ຍັງບໍ່ທັນໄດ້ຂຸນຄັກໂຕນີ້ ເພາະວ່າໃນໄລຍະເນາະ ໄລຍະຈັກໜ່ອຍ ໃຫ້ໄດ້ເອົາໂຕນັ້ນອອກຈາກຄອກນັ້ນ ແລ້ວຊິເອົາໄປໃສ່ນີ້ ມັນກະຕ້ອງລໍເວລາອີກປະມານ 1 ອາທິດເນາະ ປະມານ 1 ອາທິດ ແລ້ວຈັ່ງຊິຍ້າຍຊຸມນ້ອຍນີ້ໄປຢູ່ນຳຄອກພຸ້ນນຳ. ນ້ຳກໍບໍ່ຢາກແຮງປານໃດພີ່ນ້ອງເອີຍ. ສຳລັບຄອກນີ້ກໍ 2 ເດືອນ ວັນທີເທົ່າໃດລະ? 2 ເດືອນ 2 ເດືອນລະພີ່ນ້ອງ 2 ເດືອນເຕັມໆແລ້ວ ຫຼືວ່າ 2 ເດືອນປາຍໜ້ອຍໜຶ່ງ ເພາະວ່າຂຸນວັນທີ 30 ເນາະ ແຍກແມ່ວັນທີ 30 ອັນນີ້ກໍຫາກໍວັນທີເທົ່າໃດ ວັນທີ 1 ທີ 2 ເນາະ ຫາກໍໄດ້ 2 ເດືອນກັບສອງສາມມື້ແຫຼະພີ່ນ້ອງເອີຍ ສອງມື້ ລັກສະນະກໍສ່ຳນີ້ເນາະ 2 ເດືອນເຮົາ ອີກ 2 ເດືອນ ຕ້ອງ 4 ເດືອນ ອີກ 2 ເດືອນປາຍ ຈັ່ງຊິເຂົ້າລະບົບເນາະ ອັນນີ້ກໍຊິມາບອກວິທີ ບອກອັນເຕັກນິກໜຶ່ງເນາະ ການຂຸນນີ້ບໍ່ໃຫ້ມັນແໜ້ນໜາເກີນໄປເດີພີ່ນ້ອງເດີ ນີ້ເຮົາທົດລອງແລ້ວເນາະ ນີ້ໝູເຮົານີ້ ເຮົາບໍ່ມີຄອກໃສ່ກໍເຮົາຊິຮູ້ ເຮົາບໍ່ມີຄອກໃສ່ແລ້ວ ໂຕໃຫຍ່ມັນກໍຕັ້ງໂຕໃຫຍ່ຂຶ້ນນະ ແຕ່ໂຕນ້ອຍມັນກໍຕັ້ງໂຕນ້ອຍ ມັນບໍ່ທັນໝູ່ ຄິດວ່າເນາະ ມັນຕ້ອງມາຈາກສາເຫດການກິນອາຫານເນາະ ເພາະວ່າເຮົາກໍບໍ່ໄດ້ມີເວລາຊິມາເກືອອີ່ຫຍັງມັນປະມານອັນນັ້ນປານໃດນະພີ່ນ້ອງ. ດຽວລ້າງກ່ອນເນາະ ລ້າງກ່ອນແລ້ວຊິໃຫ້ພີ່ໃຫ້ນ້ອງເບິ່ງແບບງາມໆ ນີ້ ໂຕນ້ອຍກໍຕັ້ງໂຕນ້ອຍນີ້ ໂຕມາກິນອາຫານນີ້ນ້ອຍ ໂຕໃຫຍ່ກໍຕັ້ງໂຕໃຫຍ່ ໂຕໃຫຍ່ກໍໃຫຍ່ເຕີບເລີຍພີ່ນ້ອງເອີຍ 20-30 ໂລໄດ້ແລ້ວ ແຕ່ມັນມາເສຍປຽບມັນໂຕນ້ອຍ ໂຕມັນນ້ອຍມັນກໍນ້ອຍຢູ່ຫັ້ນ ເພາະວ່າມັນບໍ່ແພ້ໝູ່ພີ່ນ້ອງເອີຍ ມັນບໍ່ແພ້ໝູ່. ມັນບໍ່ແພ້ໝູ່. ສາຍແດງນີ້ຄັກຢູ່ເດ້ເນາະ ໂຕສີແດງຄັກກວ່າໂຕສີຂາວ ໂຕນ້ອຍ ກໍຄືວ່າມັນເປັນໂຕນ້ອຍແດ່. ໂຕນີ້ເປັນໝູຂຸນເຮົາເນາະພີ່ນ້ອງເນາະ. ຊິໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ. ດຽວມັນຊິໄກເກີນໄປ ດຽວເຮົາເອົາມາໃກ້ໆເນາະ ໂຕນີ້ເນາະ. ອັນນີ້ກໍເປັນຂຸນໄດ້ 2 ເດືອນກັບຂຸນວັນທີ 30 ເດືອນ 11 ເນາະ ວັນທີ 30 ເດືອນ 12 ກໍເດືອນໜຶ່ງເນາະ ວັນທີ 30 ເດືອນ 1 ກໍ 2 ເດືອນເນາະ. ອັນນີ້ມັນເປັນວັນທີ 2 ເດືອນ 2 ເນາະ ກໍພໍດີຄົບຢູ່ 2 ເດືອນກັບ 2 ວັນເນາະພີ່ນ້ອງເນາະ. ສຳລັບຄອກນີ້ ປັດຈຸບັນນີ້ກໍສ່ຳເຫັນພີ່ນ້ອງເອີຍ ບໍ່ເກີນປານໃດ ເພາະວ່າເຮົາມາລ້ຽງໃສ່ຄອກດຽວກັນໂພດ ແລ້ວມັນອາດຊິບໍ່ທັນກັນກິນເລື່ອງອາຫານນະພີ່ນ້ອງ ເພາະວ່າມັນບໍ່ມີຄອກໃສ່ ແລ້ວເຮົາຖ້າໃຫ້ຄອກນີ້ ໃຫ້ໄດ້ເອົາຄອກໃຫຍ່ອອກເນາະ. ບັດນີ້ລົດ ມັນລະນັ້ນ ບັດໂຕນ້ອຍມັນລະຕັ້ງໂຕນ້ອຍ ເພາະວ່າມັນບໍ່ທັນ ມັນບໍ່ແພ້ໝູ່ວ່າຊັ້ນຊະ ຄືກັນກັບແນວອື່ນເນາະ ຄືກັນ ການຍາດຊິງມັນບໍ່ແພ້ໝູ່ ມັນກະບໍ່ໄດ້ກິນ ບັດນີ້ບໍ່ໄດ້ກິນລະ ທຸກໆມື້ກິນອາຫານບໍ່ອີ່ມ ມັນກໍຊິຈ່ອຍເດ້ ໝູກໍໂຕນ້ອຍກໍນ້ອຍໆ ຕອນອອກມາໃໝ່ມັນບໍ່ໄດ້ຫຼຸດເລີນເຂີນກັນແຮງສ່ຳນີ້ເດ້ ຕອນອອກມາແຕ່ທ້ອງແມ່ ອອກມາແຕ່ນົມແມ່ນະ. ຄືປັດຈຸບັນນີ້ໂລດ ໂອ້ຍ ໂຕນ້ອຍກໍຕັ້ງໂຕນ້ອຍຢູ່ຫັ້ນເນາະ ເພາະວ່າມັນບໍ່ແພ້ໝູ່ມັນ ເຮົາບໍ່ມີຄອກໃສ່ ເພາະວ່າເຮົາບໍ່ໄດ້ຈັດຕຽມເນາະ ມັນຟຸກນະ. ຄອກກໍໃສ່ໄດ້ປະມານ 14 15 ໂຕ 10 ໂຕນະ ພໍດີພໍງາມ. ອັນນີ້ມັນ 17 ໂຕ ຮູ້ສຶກວ່າມັນຈະແໜ້ນເກີນໄປ. ລອງເບິ່ງຄອກນ້ອຍກ່ອນນະພີ່ນ້ອງເນາະ ມື້ນີ້ຈັກໜ່ອຍຊິພາພີ່ນ້ອງເລາະເບິ່ງຄອກໃຫຍ່. ມື້ນີ້ກໍມີສາລະມາບອກຄືເກົ່າເລີຍພີ່ນ້ອງເອີຍ ໃຫ້ພີ່ນ້ອງມາເລາະເບິ່ງໝູຂຸນຄືເກົ່າ ວັນເສົາວັນອາທິດ ວ່າຊິໄປເຮັດອາຫານແບບເຊຟກະຕາຫ້າງ ກັບອັນຊິຫັ່ນສະໄຕອີຕາລີຄືລາວບໍ່ໄດ້ວ່າຊັ້ນ. ເພື່ອວ່າຄລິບຊິດັງຄືເພິ່ນເນາະພີ່ນ້ອງເນາະ. ໝູເຮົານີ້ກໍພໍປະມານເລີຍພີ່ນ້ອງເອີຍ ບໍ່ເກີນ. ປັດຈຸບັນນີ້ກໍຂຸນມານີ້ກໍຫຼາຍປີແລ້ວເນາະ ແຕ່ເຄີຍໄປຂຸນຢູ່ເກົາຫຼີຄືເພິ່ນຢູ່ດອກ ວ່າຊິໄປເຮັດອາຫານຄືເພິ່ນ ຈັກວ່າດັງກວ່າເຮັດໝູບໍ່ຈັກເນາະພີ່ນ້ອງເນາະ. ກຳລັງຕີເງິນໃນອາກາດເລີຍ ພໍ່ໃຫຍ່ລາວເຮັດນີ້ ແຕ່ວ່າເຮົານີ້ກໍ ຫ້ວຍ ບໍ່ໄດ້ຕິເນາະ. ນີ້ນ້ຳກໍບໍ່ໄຫຼ ທ່ານຜູ້ຊົມ. ໝໍນີ້ເປັນຫຍັງອີກແລ້ວ? ໂອ້ຍ ກົ້ນບາດອີກແລ້ວ. ດຽວລ້າງໝູກ່ອນເດີພີ່ນ້ອງເດີ ດຽວຈຶ່ງລ້າງໝູກໍລົມກັນໄປນຳ. ດຽວນີ້ລ້າງແລ້ວ ລະຊິເປີດກ້ອງຫຼັງໃຫ້ພີ່ນ້ອງເບິ່ງເນາະ ເວລາເຮົາລ້າງແລ້ວເນາະ. ມັນກະຊິຊ້ານຳວ່າ ມັນບໍ່ມີນ້ຳແຮງວ່າຊັ້ນຊະ ນ້ຳເຮົາມັນບໍ່ແຮງ. ນ້ຳມັນແຮງຄືຊິງາມກວ່ານີ້ ໝູກໍໄດ້ ກັບນ້ຳເດ້ພີ່ນ້ອງເອີຍ. ເພາະວ່າເຮົາລ້າງເດ້ ເຮົາຕ້ອງໄດ້ລ້າງແຕ່ລະມື້ ບາງມື້ບໍ່ໄດ້ລ້າງກໍ ໂອ້ຍ ມອມແມມເປື້ອນເປີລະ ເປັນຕາເບິ່ງ. ຢາກໃຫ້ພີ່ໃຫ້ນ້ອງເຮົາເບິ່ງນຳກັນເນາະ ພີ່ນ້ອງເນາະ. ນີ້ຕາມຄົນ ນີ້ເນາະ ຈຸດເສຍປຽບຄອກນ້ອຍແຕ່ຫຼາຍໂຕນີ້ ຈຸດເສຍປຽບກໍຄືອາຫານບໍ່ພໍກັນນີ້ ພີ່ນ້ອງເອີຍ. ສຍປຽບແຮງໂຕນີ້. ໝູຂຸນນຳກັນບັກໃຫຍ່ເນາະ ຂຸນພ້ອມກັນ ກະບໍ່ຫຼຸດ ກະຫຼຸດກັນ ກະບໍ່ເກີນປານໃດນະ. ແຕ່ວ່າມາຮອດປັດຈຸບັນນີ້ແມ່ນຫຼຸດກັນແຮງເລີຍ ໝູເຮົາ ໂອ້ ຫຼຸບລະ. ອີກຢ່າງກະວ່າເລື່ອງອາຫອງອາຫານເນາະ ມັນບໍ່ກິນບໍ່ທັນ ເພື່ອໂຕໃຫຍ່ຊິອີ່ມໂລດ ອາຫານເຮົາທີ່ແຊ່ໄວ້ໂລດເບິດຊ້ຳ. ໂຕນີ້ງາມເວີຍ ເປັນແມ່ພັນໄດ້ບໍ່? ເລີ່ມຢາກກິນອາຫານແລ້ວບໍ່ຈັກ ຈັກໜ້ອຍເນາະ ຈັກໜ້ອຍຈັ່ງຖອກໃຫ້ກິນ. ດຽວລ້າງກ່ອນ ລ້າງແລ້ວກໍຊິພາພີ່ພານ້ອງເລາະເບິ່ງເນາະ ເລາະເບິ່ງໝູ. ດຽວເຮົາຊິເກືອ ຈັກໜ້ອຍເຮົາຊິເກືອໃຫ້ພີ່ນ້ອງເບິ່ງນຳເລີຍ. ນີ້ພີ່ນ້ອງເນາະ ອັນນີ້ເປັນໝູຂຸນຂອງເຮົາເນາະ ກຳລັງຕີ ກຳລັງໄດ້ 2 ເດືອນກັບ 2 ວັນນະພີ່ນ້ອງເດີ ມື້ນີ້ ມື້ຄູ່ມື້ງາມ ມື້ງາມຍາມດີ ເຮັດຄລິບມາຝາກພີ່ຝາກນ້ອງ ໃຫ້ພີ່ໃຫ້ນ້ອງເບິ່ງດ້ວຍແບບ ດ້ວຍຄວາມເພີນໆກັນແລ້ວກັນເນາະ. ເພາະວ່າເຮົາ ຕອນນີ້ເຮົາກຳລັງລ້າງຢູ່ ຈັກໜ້ອຍເຮົາຊິພາພີ່ນ້ອງເລາະເບິ່ງແບບຍາວໆໄປເລີຍພີ່ນ້ອງເອີຍ. ຂຸນນີ້ກໍບໍ່ຍາກດອກ ຂໍແຕ່ມີທຶນໄວ້ເນາະ. ສຳຄັນນີ້ກໍແມ່ນທຶນນີ້ແຫຼະພີ່ນ້ອງເອີຍ. ເຮັດໄປເຮັດມາເປັນໜີ້ຍ້ອນກໍມີຄືກັນເດ້ ບໍ່ແມ່ນວ່າຊິບໍ່ມີເດ້ ມີຄືກັນ. ສຳລັບແມ່ມັນກໍປະສົມແລ້ວເນາະ ເຫັນເນາະ ປະສົມໄດ້ ຮອດວັນທີ 4 ທີ 5 ນີ້ 3 4 5 ນີ້ ພໍດີຄົບເນາະ ຄົບ 1 ເດືອນ. ຕາມເບິ່ງລັກສະນະອາການກະ ເບິ່ງກະແນວໂນ້ມໄປໃນຈຸດທີ່ດີຢູ່ພີ່ນ້ອງເອີຍ ເພາະວ່າເຫັນມັນ ອາການມັນນອນດີຢູ່ເນາະ. ເພາະວ່າໝູລະດັບປະມານເດືອນໜຶ່ງນີ້ ຖ້າເຮົາສົມທັບຂຶ້ນມາແລ້ວເນາະ ຫຼືວ່າສົມທຽມມາແລ້ວນີ້ ມັນກະຊິເປັນລັກສະນະນອນດີໆເນາະ ນອນຫຼາຍແຮງຄັກເນາະ ເພາະວ່າມັນຊິເມື່ອຍ ມັນຊິຢູ່ລູກວ່າຊັ້ນຊະ ລູກມັນກຳລັງເຈາະໂຕ ໝູກະຊິນອນເນາະ. ໂຕນີ້ແມ່ນຂຸນຄອກນ້ອຍເຮົາເນາະພີ່ນ້ອງເນາະ ຄອກບ້ານໆ ພີ່ນ້ອງເອີຍ. ກໍສະໄຕລ໌ດຽວກັບເຊຟກະທະຮ້າງແຫຼະພີ່ນ້ອງ ກໍບ້ານໆຄືກັນນີ້ກໍໄດ້ ແຕ່ວ່າເປັນການລ້ຽງໝູເນາະພີ່ນ້ອງເນາະ ບໍ່ແມ່ນເຮັດອາຫານ. ພໍ່ໃຫຍ່ເຊຟກະທະຮ້າງນີ້ ຜັດແຕ່ໝູລາວກໍໄດ້ ຜັດໄປຜັດມາກໍມ່ວນແຫຼະ ລາວກໍເບື່ອສັງຄົມຈອມປອມ. ປັດຈຸບັນນີ້ເຮົາກໍຍັງຢູ່ໃນສັງຄົມຈອມປອມຢູ່ພີ່ນ້ອງເອີຍ. ງານປະຈຳເຮົາເນາະພີ່ນ້ອງ ງານປະຈຳເຮົາຢູ່ໃນສັງຄົມຈອມປອມ ສັງຄົມໃສ່ໜ້າກາກ ໃສ່ໜ້າກາກເຂົ້າຫາກັນພີ່ນ້ອງເອີຍ. ກໍແມ່ນຄວາມລາວແຫຼະລາວເວົ້າເນາະ ແຕ່ມາຢູ່ແນວນີ້ກໍ ທາງດີມັນກໍດີ ແຕ່ວ່າມັນທຸກເນາະພີ່ນ້ອງ ເງິນໃຊ້ມັນກໍບໍ່ມີນະ. ຄັນບໍ່ຢູ່ໃນສັງຄົມຈອມປອມແດ່ກໍບໍ່ໄດ້ເນາະ ອັນນີ້ເຮົາຕ້ອງເຂົ້າໃຈເນາະພີ່ນ້ອງເນາະ. ຄືພໍ່ໃຫຍ່ລຸງກໍເຊຟກະທະຮ້າງລາວເວົ້ານີ້ກໍແມ່ນຄວາມລາວເດ້. ນັ້ນ ເປັນອີ່ຫຍັງລະໝໍນັ້ນ ສັງຄົມຈອມປອມລາວວ່າ ສັງຄົມໃສ່ໜ້າກາກເຂົ້າຫາກັນ. ແມ່ນຄວາມລາວເດ້ພີ່ນ້ອງເອີຍ ໃສ່ໜ້າກາກເຂົ້າຫາກັນເດ້. ບາງເທື່ອຄຽດຈົນຊິຕີຊິຂ້າ ໄປຫາກໍຍັງເຈົ້າໂດຍຄືເກົ່ານະ. ອັນນີ້ກໍຢາກໃຫ້ເບິ່ງຄືນເດ້ພີ່ນ້ອງເອີຍ ສັງຄົມຈອມປອມ. ກໍເວົ້າເລື່ອງສັງຄົມ ສັງຄົມຈອມປອມເຮົານີ້ ມັນກໍແມ່ນຄວາມພໍ່ໃຫຍ່ເຊຟກະທະຮ້າງເວົ້ານະ. ບາງເທື່ອຢາກຄຽດຢາກຮ້າຍຊິເປັນຊິຕາຍເນາະ ບັດໄປຫາກັນກະເຈົ້າໂດຍຄືເກົ່າ. ລັບຫຼັງມັນກະເວົ້າເລື່ອງການໃສ່ໜ້າກາກຄືລາວເວົ້າຫັ້ນລະ. ສັງຄົມນີ້ມັນຢູ່ຍາກ ກໍຄືສັງຄົມໃສ່ໜ້າກາກເຂົ້າຫາກັນພີ່ນ້ອງ ແຕ່ວ່າມັນຈຳເປັນນະເນາະ ບໍ່ມີໃຜຢາກທຸກຢາກຍາກດອກ. ແຕ່ວ່າຄັນບໍ່ມີສັງຄົມແບບນັ້ນ ເຮົາກໍບໍ່ມີແນວກິນແນວຢູ່ຄືກັນເນາະພີ່ນ້ອງ. ໂອ້ຍ ໃສ່ກັນເລີຍເນາະ. ໂອ້ ຖືວ່າຍັງງາມຢູ່ເດ້ພີ່ນ້ອງເອີຍ. ກໍຄັກຢູ່ເດ້ລະ ນີ້ເນາະ ບັດລ້າງແລ້ວນີ້ ຈັກໜ້ອຍມັນກໍຊິກິນອາຫານແຊວດສ່ວນໃຫ້ພີ່ນ້ອງເບິ່ງເນາະ. ຈັກໜ້ອຍເຮົາໄລ່ໜ້ອຍໜຶ່ງ ແລ້ວກໍເຮົາຊິພາພີ່ນ້ອງເລາະເບິ່ງອີກເນາະ. ໂຕນີ້ແມ່ນຢ້ຳອີກເທື່ອໜຶ່ງເນາະ 2 ເດືອນເນາະ ຂຸນມາ 2 ເດືອນກັບ 2 ວັນເນາະພີ່ນ້ອງເນາະ. ໂອ້ຍ ມຸມນີ້ລອງເບິ່ງ. ໄປຫາເຮັດເຊບກະທາຮ້າງບໍ່ເນາະ ຊ່ອງໝູ່ຍັງລອກລຽນແບບລາວເບິດສູ່ຊ່ອງວ່າ. ພໍ່ໃຫຍ່ນີ້ກະສະໄຕສີມືລາວເນາະ ຊາເຮົາໄປເບິ່ງມັນກະເປັນຕາເບິ່ງຢູ່ເດ້ ແລ້ວລາວເຮັດກໍເວົ້າເລື່ອງປະສົບການເຊບຂອງລາວເນາະ ສະໄຕຫັນມີດ ໄຄແຕ່ລາວບໍ່ສະແລງມີດຄືອັນເວລາເຂົາຕີກອງຊຸມຫັ້ນນະ ສະແລງສະແລງຂຶ້ນຫັ້ນ ໂອ້ຍ ແຮງຊິລະເບີດເລີຍພີ່ນ້ອງເອີຍ. ຂະໜາດວ່າລາວຊອຍຊື່ໆ ລາວຍັງເທ່ນະ ເວົ້າງ່າຍໆ ຄົນແບບ ຄົນຄືມັນເທ່ໄປນຳໃນໂຕມັນເດ້. ຂະໜາດວ່າຊອຍຜັກຊື່ໆ ລາວຍັງເທ່ເນາະ. ຖ້າໄດ້ກິນອາຫານສີມືລາວນີ້ກໍຖືວ່າສຸດຍອດຂອງສຸດຍອດເລີຍ. ກະທະຈົນຂາດຕະຫຼາດ ເຂົາໄປຊື້ກະທະ ກະທະແຖວບ້ານລາວບໍ່ມີແລ້ວ ລາວວ່າກະທະຊ່ວງນີ້ອຶດຫຼາຍວ່າຊັ້ນ. ຍ້ອນເຂົາຊື້ໄປແລ້ວ ເຂົາໄປເຮັດເຊບກະທະແລ້ວເຂົາແກວ່ງຖິ້ມເດ້ພີ່ນ້ອງເດີ. ມັນກໍຖືກໃຈຫວຽດແຫຼະພີ່ນ້ອງເອີຍ ດຽວນີ້ ຫວຽດຊື້ເຫຼັກເສດມັນກໍມ່ວນ ແຕ່ວ່າກັນນັ້ນ ຊື້ແລ້ວກໍແກວ່ງຖິ້ມ ແລ້ວເຮົາກໍໄປເກັບເນາະ ເກັບມາຂາຍໃຫ້ຫວຽດຕໍ່ພີ່ນ້ອງ. ອັນນີ້ກໍເປັນລາຍໄດ້ເສີມ. ເອົາສ່ຳນີ້ໄປກ່ອນແຫຼະ ບໍ່ລ້າງຫຼາຍດອກ ມັນເປື້ອນຢູ່. ໂອເຄເນາະພີ່ນ້ອງເນາະ ດຽວຊິພາພີ່ນ້ອງເບິ່ງແບບແຈ້ງໆ ບາດນີ້. ເອົາ ໃຫ້ບາດນີ້ກ່ອນ ນ້ຳເຮົາ. ໂອເຄ ມາ ດຽວເຮົາຊິພາພີ່ນ້ອງເລາະເບິ່ງອີກບາດໜຶ່ງເນາະ ໂຕນີ້. ໂອເຄເນາະ ກ່ອນຊິເບິ່ງກໍຢ່າລືມເດີພີ່ນ້ອງເດີ ຢ່າລືມກົດຕິດຕາມ ກົດໄລກົດແຊເນາະ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ບໍ່ດັງຄືເພິ່ນດອກພີ່ນ້ອງເອີຍ. ຈັ່ງໃດກໍຝາກພີ່ຝາກນ້ອງເນາະ ຊ່ວຍຄ້ຳຊ່ວຍຊູເນາະ. ໂອເຄ ອັນນີ້ແຫຼະເພິ່ນເວົ້າເນາະ ກ່ອນຊິປະສົບຜົນສຳເລັດເນາະ ຕ້ອງມີເນາະພີ່ນ້ອງເນາະ ໜຶ່ງແມ່ນເຈົ້ານາຍເນາະ ເຈົ້ານາຍດີ ໂອເຄ ໂອເຄເນາະ ເຈົ້ານາຍດີ. ສອງນີ້ເພື່ອນດັນ ເພື່ອນດັນເນາະ ເຈົ້ານາຍດີ ເພື່ອນດັນ ເພື່ອນດຶງ ເຈົ້ານາຍດີ ເພື່ອນດຶງ ລູກນ້ອງດັນ ໂອເຄເນາະ. ອັນນີ້ຄືກັນ ໃຫ້ພີ່ນ້ອງ ຝາກໃຫ້ພີ່ນ້ອງດັນໃຫ້ແດ່ເນາະພີ່ນ້ອງເນາະ. ໂອເຄເນາະ ເຮົາໄປເບິ່ງກັນແບບບໍ່ເຫັນໜ້າ Hunter ເນາະ ແບບກັນຍາວໆກັນໄປເລີຍເນາະ ແລ້ວຊິໄປເບິ່ງຄອກນັ້ນອີກເນາະ. ໂອເຄ ເບິ່ງໝູກັນເລີຍບາດນີ້. ນີ້ເນາະພີ່ນ້ອງ ອັນນີ້ແມ່ນເຮົາຫາກະລ້າງແລ້ວເນາະ ຫາກະລ້າງແລ້ວກີ້ນີ້ເນາະ. ໂອ້ຍເນາະ ສີສັນສົດໃສພີ່ນ້ອງເອີຍ. ອັນນີ້ແມ່ນ 2 ເດືອນກັບ 2 ວັນນະເພິ່ນເນາະ. ແຕ່ເສຍປຽບເນາະ ເຮົາເອົາໝູໄວ້ຫຼາຍນັ້ນ ເອົາໝູໄວ້ຫຼາຍນັ້ນນີ້ແມ່ນ ໂຕນ້ອຍມັນກໍຕັ້ງໂຕນ້ອຍເນາະເພິ່ນເນາະ ໂຕໃຫຍ່ມັນກໍໃຫຍ່ ເພາະວ່າມັນກິນບໍ່ທັນພີ່ນ້ອງເອີຍ. ນີ້ ໂຕນີ້ລະໃຫຍ່ກວ່າໝູ່ນີ້ ນອນເອເລນີ້ ສີແດງນີ້ເນາະ. ອັນນີ້ແມ່ມັນພີ່ນ້ອງ ດຽວໃຫ້ເບິ່ງແມ່ມັນເນາະ. ຄັນລັກສະນະ ຄັນບໍ່ມີຫຍັງຜິດພາດເນາະ ກໍຄືຊິຖືພາຮຽບຮ້ອຍແລ້ວນີ້ ເພາະວ່າອີກບໍ່ຮອດວັນທີ ປະມານວັນທີ 2 ທີ 3 ນີ້ແມ່ນຄົບ 1 ເດືອນເນາະ. ສຳລັບແມ່ມັນ ຄັນເປັນໝູທີ່ວ່າສົມບໍ່ຕິດ ຫຼືວ່າເປັນທ້ອງລົມທ້ອງຫຍັງ ແມ່ນມັນຊິບໍ່ຄ່ອຍນອນປານໃດພີ່ນ້ອງເອີຍ ມັນຊິຫາກິນຕະຫຼອດເນາະ. ໂອ້ໂຕ ສະລະອ່ອນຊອນເນາະພີ່ນ້ອງເນາະ. 17 ຢູ່ນີ້. 17 ໂຕເດີພີ່ນ້ອງເອີຍ 17 ໂຕ. ພໍກະເພແລ້ວ ແຕ່ວ່າໄປບໍ່ໄດ້ດອກ ມັນໃຫຍ່ໄປແລ້ວ. ຕົວນີ້ເນາະ ໃຫ້ພີ່ນ້ອງເບິ່ງເນາະ ເບິ່ງງາມ. ແບບນີ້ນະພີ່ນ້ອງເອີຍ ຄວາມສຸກຂອງຄົນລ້ຽງໝູເນາະ. ຄັນເຫັນແນວນີ້ກະຮູ້ສຶກວ່າໄຄແນ່ເນາະ ໄຄແນ່ຂຶ້ນມາພີ່ນ້ອງເອີຍ. ໂອເຄເນາະ ເອົາສ່ຳນີ້ໄປກ່ອນ ແລ້ວເຮົາຊິພາພີ່ນ້ອງໄປເລາະເບິ່ງໝູລຸ້ນໃຫຍ່ກັນເນາະ ໝູຂຸນໂຕໃຫຍ່ຫັ້ນເນາະ ແລ້ວຈັ່ງຊິມາຖອກອາຫານເນາະ. ເບິ່ງ ຖອກອາຫານໃຫ້ພີ່ນ້ອງເບິ່ງເລີຍເນາະ. ໂອເຄເນາະພີ່ນ້ອງເນາະ ດຽວເຮົາຊິໃຫ້ອາຫານໝູເນາະ ແລ້ວຊິໃຫ້ພີ່ນ້ອງເບິ່ງກິນເນາະ. ໂອເຄ ເບິ່ງ ນີ້ເນາະ ເອົາ ເວລາກິນກໍຊິປະມານນີ້ແຫຼະພີ່ນ້ອງເອີຍ ນີ້. ເນາະ ຕາອ່ອນຊອນຈີດພີ່ນ້ອງເອີຍ. ພວກນີ້ກໍມື້ລະສອບເດ້ພີ່ນ້ອງເອີຍ ມັນກິນເນາະ. ສຳລັບແມ່ມັນກໍເອົາອາຫານນຳລູກມັນນີ້ແຫຼະເກືອ. ມື້ລະໜ້ອຍເນາະ ມື້ລະຖ້ວຍ. ມາ ໃຫ້ພີ່ໃຫ້ນ້ອງເບິ່ງອີກກ່ອນບາດໜຶ່ງພີ່ນ້ອງເອີຍເນາະ. ເບິ່ງກ້ອງນີ້ ນີ້ພີ່ນ້ອງ ຖືວ່າກຳລັງກິນສວດໆຢູ່ເນາະພີ່ນ້ອງເນາະ. ເນາະ ຄອກນີ້ເນາະ. ໂອເຄເນາະ ເບິ່ງເນາະ ດຽວຊິພາພີ່ນ້ອງໄປເບິ່ງອີກຄອກ ຄອກໃຫຍ່ເນາະ. ນີ້ຄືວ່າງາມໆ. ເບິ່ງໄວ້ເນາະພີ່ນ້ອງເນາະ ຍາມມີຖ່າຍຮູບໄວ້ເບິ່ງ ຍາມບໍ່ມີກະຈຳເປັນນະພີ່ນ້ອງ ບໍ່ມີກະບໍ່ມີແລ້ວເນາະ. ແໜ້ນຄອກເລີຍພີ່ນ້ອງເອີຍ. ໂອ້ ເຫັນບໍ່ ມັນເສຍປຽບຕົວນ້ອຍໆນະ ເຫັນບໍ່ ມັນເຂົ້າບໍ່ທັນຊ່ອງໝູ ເຫັນບໍ່ ຈະໂລບໍ່ໄດ້ກິນຫຍັງຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄອກນີ້ກໍຊິໄວ້ພຽງເທົ່ານີ້ເນາະ. ດຽວເຮົາມາເບິ່ງຄອກລຸ້ນໃຫຍ່ເນາະ. ນີ້ລຸ້ນໃຫຍ່ກຳລັງນອນ ນີ້ເນາະ. ໂຕນີ້ແມ່ນໃກ້ເຕັມທີ່ແລ້ວເດີເພິ່ນເດີ ໃກ້ຮອດຈຸດໝາຍເຕັມທີ່ແລ້ວນີ້. ກິນຍັງບໍ່ຢາກປານໃດເນາະ ອາຫານຫາງຍັງບໍ່ກ້ຽງ. ສຳລັບພວກນີ້ນີ້ແມ່ນກິນເວລາຢູ່ ໃຊ້ເວລາຂຸນຢູ່ນີ້ປະມານ 4 ເດືອນກັບອາທິດໜຶ່ງພີ່ນ້ອງ. ປັດຈຸບັນ 4 ເດືອນກັບ 4-5 ມື້ ບໍ່ຮອດທິດກັບດອກ 4 ເດືອນກັບ 5 ມື້ ຊິເອົາປະມານ 4 ເດືອນກັບ 10 ມື້ນີ້ແຫຼະ ເພາະວ່າແຕ່ອາຫານນະເບິດໂຕລະເຈັດສອບປາຍ ຊິຮອດແປດແລ້ວພີ່ນ້ອງເອີຍ. ກວ່າຊິໃສ່ໃຫ້ມັນຮອດແປດ ຈັ່ງຊິນັດພໍ່ຄ້າເນາະ. ບາງເທື່ອເວົ້າບໍ່ຊ່າງເນາະ ຮູບພາບນີ້ອາດຈະເປັນພາບສຸດທ້າຍຂອງໝູຄອກນີ້ກໍເປັນໄປໄດ້ເນາະພີ່ນ້ອງເນາະ. ອັນນີ້ເວົ້າບໍ່ຊ່າງເນາະ ບາງເທື່ອມັນເໝາະສົມເນາະ. ກະຕັ້ງແຕ່ຕົ້ນຈົນຈົບເນາະ ຜູ້ທີ່ຕິດຕາມຊ່ອງຢູທູບຂອງ Hunter Channel ມາຕັ້ງແຕ່ເລີ່ມຂຸນໝູຄອກນີ້ເນາະ ກະຊິເຫັນວ່າມັນເປັນແນວໃດເນາະ ມີວິວັດທະນາການພັດທະນາກັນເປັນແນວໃດນີ້ກະ ອັນນີ້ກະມັນເປັນເສດຖະກິດເນາະ ເວົ້າເລື່ອງຄວາມຮັກຄວາມແພງ ບໍ່ຮັກແພງເດ້ເນາະ ເຮົາລ້ຽງຫຍັງເຮົາກະແພງ ແຕ່ວ່າມັນກະຊິບໍ່ສະເໝີໄປນະເພິ່ນເນາະ ມັນບໍ່ຄືກັນເນາະ. ອັນນີ້ແມ່ນ 4 ເດືອນກັບ 5 ມື້ແລ້ວພີ່ນ້ອງເອີຍ ສຳລັບຄອກນີ້ເນາະ ມັນຮ້ອນຫຼາຍເນາະ ຄັນແມ່ນໄດ້ສີດນ້ຳໃສ່ນີ້ ຄືຊິມີແຮງຄືເພິ່ນນີ້ເນາະ. ເບິ່ງຕິ ປ່ຽນກັນເລີຍ ຊອຍສາມໂຕເລີຍນີ້ເນາະ ນີ້ເນາະ. ດຽວຊິເປີດກ້ອງຫຼັງໃຫ້ພີ່ໃຫ້ນ້ອງເບິ່ງເລັກໆນ້ອຍໆເນາະ ເປັນນ້ຳຈິ້ມ ເພາະວ່າ ຈັ່ງໃດກະຂອບໃຈເນາະ ຜູ້ທີ່ຕິດຕາມຮັບຊົມ. ບາງເທື່ອນີ້ ຄລິບນີ້ກະອາດຊິເປັນຄລິບສຸດທ້າຍສຳລັບໝູຄອກນີ້ກະມີນະເພິ່ນເນາະ. ແຕ່ກະຫຼັງຈາກເອົາໂຕນີ້ອອກ ເຮົາກະຊິຍ້າຍໂຕນັ້ນເນາະ ມາໃສ່ເນາະ ມາໃສ່ຄອກນີ້ ເພື່ອໃຫ້ມັນບາລານກັນ ບໍ່ໃຫ້ມັນໜາເກີນໄປ ແລ້ວກະມັນກະຊິບໍ່ຍາດກັນກິນອາຫານເນາະ ໃຫ້ມັນພໍດີກັນວ່າຊັ້ນຊະ. ໂອເຄເນາະພີ່ນ້ອງເນາະ. ດຽວຊິເປີດກ້ອງຫຼັງໃຫ້ພີ່ນ້ອງເບິ່ງເນາະ. ໂອເຄ ດຽວເຮົາໄປເບິ່ງເລີຍ. ໂດຍ ອັນນີ້ກະເປັນໝູຂຸນເຮົາເນາະ ໄດ້ 4 ເດືອນກັບ 2 ວັນພີ່ນ້ອງເອີຍ. ໂຕນີ້ມັນ 4 ເດືອນກັບ 2 ວັນເດີ ນີ້ເນາະ. ຖືວ່າໃກ້ເຕັມທີ່ແລ້ວພີ່ນ້ອງເອີຍ ຖືວ່າໃກ້ຊິຮອດເປົ້າໝາຍແລ້ວ. ເອົາບໍ່ໄດ້ເນາະ ນີ້ ບາງເທື່ອເນາະ ບາງເທື່ອມັນ ມັນຊິສີດນ້ຳຫົດມັນຈັກໜ້ອຍເນາະ ໃຫ້ພີ່ນ້ອງເບິ່ງ. ຫົດມັນກ່ອນພີ່ນ້ອງເອີຍ ເພາະວ່າມັນແດດຮ້ອນແດ່ ມັນແດດສ່ອງໃສ່ແດ່ ເພາະວ່າເປັນຄອກແບບສາມັນທຳມະດາເດີ. ແລ້ວກະຊິປຸກມັນລຸກໃຫ້ພີ່ນ້ອງເບິ່ງເລີຍເນາະ ໃຫ້ມັນນອນ ຢ້ານມັນບໍ່ຄັກເນາະ ຢ້ານເຫັນບໍ່ຄັກ ນອນຢ້ານພີ່ນ້ອງເຫັນບໍ່ຄັກ. ດຽວຊິໃຫ້ ເອີຍ ເອີຍ ເອົາເລີຍເວີຍ ຊິໃຫ້ພີ່ນ້ອງເບິ່ງເນາະ ໃນມຸມແບບກວ້າງໆ ເປັນລົມຕົ້ມລຸກເນາະພີ່ນ້ອງເນາະ. ນີ້ເນາະ ໃຫ້ເປີດນ້ຳໄວ້ຫັ້ນ. ແມ່ນ 4 ເດືອນແລ້ວເດີພີ່ນ້ອງເດີ ໃກ້ຊິຮອດກຳນົດເຕັມທີ່ແລ້ວ ແຕ່ວ່າມັນກະບໍ່ໃຫຍ່ປານໃດດອກ ເປັນນຳແມ່ພັນ ພັນຂອງເຮົາມັນລູກຄອກແດ່ເນາະ. ນີ້ເນາະ ໂຕນີ້ກະເປັນ ອັນນີ້ແມ່ນຄົບ 4 ເດືອນກັບອີກ 2 ວັນແລ້ວພີ່ນ້ອງເອີຍ ອີກປະມານ 10 ວັນ ຫຼືວ່າ 5 ວັນ ຫຼືວ່າເວົ້າບໍ່ຊ່າງເນາະ ມັນຮອດບັ້ນມັນກະຈຳເປັນເດ້ພີ່ນ້ອງເອີຍ. ບາດນີ້ ບາງເທື່ອຄລິບວິດີໂອນີ້ກະຊິເປັນຄລິບສຸດທ້າຍຂອງທີມງານນີ້ກະແມ່ນນະພີ່ນ້ອງ. ເອີ ເວົ້າມາກະໂສກໃຈເດ້ພີ່ນ້ອງເອີຍ ເຫັນວ່າຍິ້ມແນວນີ້ກະ ໂອ້ຍເນາະ ໃຈກະຄຶດຫຼາຍຢູ່ເດ້ນີ້. ຄົນຄືກັນພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ຊິໃຫ້ພີ່ໃຫ້ນ້ອງເບິ່ງອີກວັນໜຶ່ງເນາະ. ນີ້ ໂຕນີ້ແມ່ນ 4 ເດືອນກັບ 2 ວັນເນາະ ໃຫ້ມັນໄດ້ຈັກ 4 ເດືອນກັບ 10 ວັນນີ້ໂອເຄເນາະ ເພາະວ່າຊ່ວງນີ້ມັນກະ ລັກສະນະໝູນີ້ມັນຊິຂຶ້ນມື້ລະໂລ ມື້ລະໂລ ມື້ລະ 2 ໂລ ມື້ລະໂລປາຍເນາະ. ໂອເຄ ດຽວຊິໄປລ້າງໃຫ້ມັນອີກໜ້ອຍກ່ອນ. ເບິ່ງກໍໃຫຍ່ຢູ່ພີ່ນ້ອງ ເຮົາເບິ່ງໃກ້ໆເນາະ ເຮົາເບິ່ງໄກຄືມັນນ້ອຍ ທີ່ຈິງມັນກໍໃຫຍ່ເຕີບ ມັນໝູນ ເບິ່ງຫົວມັນ ກໍໂຕມັນກໍບໍ່ນ້ອຍເນາະ ໂຕໃຫຍ່ມັນກໍໃຫຍ່ ໂຕນ້ອຍມັນກໍນ້ອຍຄືເວົ້າແຫຼະ. ມັນຢູ່ໄກມັນກໍຊິປະມານນີ້ ຢູ່ໄກໆມັນໃຫຍ່ເຕີບຢູ່ ວ່າບໍ່ໃຫຍ່ກໍໃຫຍ່ຢູ່ ໃຫຍ່ຢູ່ພີ່ນ້ອງເອີຍ. ຈະມາຊິດໃສ່ເຮົາເລີຍເນາະ ໃຫ້ພີ່ນ້ອງເບິ່ງໄວ້ໃນຄວາມຊົງຈຳແລ້ວກັນເນາະ ວ່າບໍ່ໄດ້ ບາງເທື່ອຄລິບນີ້ອາດຈະເປັນຄລິບສຸດທ້າຍຂອງທີມງານພວກນີ້ເນາະ. ເຮົາຢູ່ນຳກັນມາກໍຫຼາຍປີເນາະ 3 4 5 ເດືອນແລ້ວເດ້ ກະມັນຮອດຍາມເນາະ ວ່າບໍ່ໄດ້ ນີ້ແຫຼະ ເຂົາວ່າມີພົບກໍຕ້ອງມີຈາກ ຕົວນີ້ບໍ່ໃຫ້ມີການຕິດຄ້າງກັນເດີພີ່ນ້ອງເດີ. ນີ້ເຮົາເວົ້າແບບທຳມະດາສາມັນ. ນີ້ ຕົວນີ້ຂຶ້ນເພດໂຕນໂຕນ ຊິເອົາກໍເອົາຕົວນີ້ແຫຼະໄວ້ ຂຶ້ນເພດດີ. ສຳລັບຂອງນີ້ຍັງຫາໄດ້ເນາະ ຂອງນີ້ຫາບໍ່ໄດ້ແລ້ວ ເພາະວ່າມັນບາງເທື່ອມັນກໍຈະເປັນວິດີໂອສຸດທ້າຍສຳລັບໝູລຸ້ນນີ້ເນາະ ພີ່ນ້ອງເນາະ. ໂອເຄເນາະ ພຽງເນາະ ຕົວນີ້ບໍ່ວ່າກັນເນາະ ຕົວນີ້ບໍ່ແມ່ນໄລຍະກຳນົດກະ 4 ເດືອນກັບ 2 ວັນເນາະ ແຕ່ວ່າເຮົາຢາກໄດ້ປະມານ 4 ເດືອນກັບ 10 ວັນ ກໍຊິລໍອີກ 1 ອາທິດເນາະ ໃສ່ຫົວອາຫານອີກປະມານເຈັດສອບ ເພາະວ່າມັນກໍຍັງອ່ອນຢູ່ ເບິ່ງລັກສະນະມັນກໍບໍ່ທັນໃຫຍ່ຄັກ ແຕ່ວ່າຂຶ້ນເພດແດງໆ ຂຶ້ນເພດ ຕົວນີ້ກໍງາມຢູ່ນະ ຫາກນົມບໍ່ຫຼາຍ. ເນາະ ເສຍແນວດຽວຢູ່ພີ້ນະ ເສຍນ້ຳຄອຍເນາະພີ່ນ້ອງເນາະ. ນ້ຳເຮົານີ້ມັນຈະຄອຍໂພດ ກໍເລີຍແບບລ້າງກໍບໍ່ຢາກສະອາດປານໃດພີ່ນ້ອງ ແຕ່ກໍໃຜກໍບໍ່ມີ ພໍໄດ້ຢູ່ ພໍໄດ້ແກ້ຢູ່ເນາະ. ມັນຊິດໃສ່ໄດ້ພີ່ນ້ອງເອີຍ ເສື້ອຜ້ານີ້ ຄັນມັນໄດ້ຕິດແລ້ວ 3-4 ມື້ຈົນຊັກ ຍັງບໍ່ໄດ້ວາຍພີ່ນ້ອງເອີຍ. ລອງລົງໄປເນາະ ເພື່ອຊິດັງຄືເຊຟພໍ່ໃຫຍ່ກະທະຮ້າງຫັ້ນເນາະ. ເບື່ອສັງຄົມໃສ່ໜ້າກາກຄືກັນລະ ທ່ານນີ້ກໍໄດ້ ແຕ່ເບື່ອກໍຍັງອອກບໍ່ໄດ້ຄືລາວເນາະ ຍັງຕັດບໍ່ໄດ້ ຕັດບໍ່ໄດ້ ເພາະຢ້ານບໍ່ມີແນວກິນເນາະ ເນາະ. ອຸ້ຍ ຕັດບໍ່ໄດ້ ສັງຄົມໜ້າກາກກໍໃສ່ກັນໄປກ່ອນທຸກມື້ນີ້ເນາະ. ສັງຄົມໜ້າກາກແລ້ວເນາະ ບາງເທື່ອຢາກຖືກຫົວໜ້າຮ້າຍ ເວລາຫົວໜ້າຖາມກໍຍັງເຈົ້າຍັງໂດຍຄືເກົ່ານະ ໃສ່ໜ້າກາກກັນ ໃສ່ໜ້າກາກເຂົ້າຫາກັນຄືເກົ່າ. ອັນນີ້ວ່າເພື່ອຄວາມບັນເທີງເນາະ ເນາະ. ຮ້າຍກັນແທ້. ເຫັນໝູ່ໂຕນອນຮ້ອນ ກຳລັງໃສ່ ເນາະ. ເຮົາກໍຊິເບື່ອຄືກັນລະ ສັງຄົມໃສ່ໜ້າກາກເນາະ ກໍເອົາອີກກ່ອນປະມານ 4-5-6 ປີເນາະ ບໍ່ເບື່ອກໍຊິເບື່ອເອົາລະ ສັງຄົມໃສ່ໜ້າກາກ ຊິໄດ້ກັບມາຢູ່ບ້ານຢູ່ຊ່ອງຄືກັນລະ ພີ່ນ້ອງເອີຍ ກັບຖິ່ນຖານພູມລຳເນົາເນາະ ຫຼັງຈາກໄປປະຕິບັດໜ້າທີ່ລ້ຽງດູຄອບຄົວ ພີ່ນ້ອງເອີຍ. ໂອເຄເນາະ ພີ່ນ້ອງເນາະ ບາດນີ້ ເຖິງວ່າມັນຊິຄ່ອຍ ແຕ່ມັນກໍຍັງ ເອົ້າ ມັນກໍມາດຶງສາຍໂຕໂຢເຂົ້າໄປລະ ເຖິງວ່າມັນຊິຄ່ອຍເນາະ ແຕ່ກະຍັງມີນ້ຳໄຫຼໃຫ້ຢູ່ເນາະ. ດຽວລ້າງກ່ອນ ໝໍ້ນ້ຳເປັນໜຶ່ງ ເບິດອີກແລ້ວພວກນີ້. ດຽວໃສ່ໃຫ້ທີມງານນ້ອຍນີ້ກ່ອນ ກິນ. ໂອເຄເນາະ ເພງເນາະ. ເອົາ ມາຮອດນີ້ກະຊິໄດ້ອຳລາພີ່ລານ້ອງໄປແລ້ວເນາະ. ກ່ອນຈາກກັນກໍຢ່າລືມກົດຕິດຕາມເນາະ ກົດໄລກົດແຊເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະເນາະ. ນີ້ໆໆ Hunter Channel ນີ້ ຢ່າລືມກົດຕິດຕາມເນາະເນາະ ກົດໄລກົດແຊເນາະ ເພື່ອໃຫ້ໝູ່ໃຫ້ພວກຂອງທ່ານເນາະ ຊິໄດ້ເຫັນຄລິບຂອງເຮົາເນາະເພງເນາະ ເພື່ອຊິໄດ້ດັງຄືອັນພໍ່ໃຫຍ່ເຊຟກະທະຮ້າງເນາະ. ເບື່ອສັງຄົມຈອມປອມຄືກັນເດີເວີຍ ເຮົາກໍໄດ້ ເບື່ອສັງຄົມທີ່ໃສ່ໜ້າກາກ ອວຍເຂົ້າຫາກັນເນາະ. ບັກນັ້ນຄືພໍບັກໃດແລ້ວເວີຍ. ອັນນີ້ກໍບໍ່ຕິດອກພີ່ນ້ອງເອີຍ. ເປັນແນວໃດນັ້ນກະຂໍຂອບໃຈເນາະ ສຳລັບການຕິດຕາມຮັບຊົມ. ໂອເຄເນາະເພງເນາະ ມາຮອດນີ້ເນາະ ທາງທີມງານຊ່ອງຢູທູບຂອງ Hunter Channel ເນາະ ກະໃກ້ຊິສິ້ນສຸດລົງແລ້ວພີ່ນ້ອງເອີຍ. ກ່ອນຈາກກັນກະຂໍອວຍໄຊໃຫ້ພອນໃຫ້ພີ່ໃຫ້ນ້ອງເນາະ ຊຸມຊົນຊາວລ້ຽງໝູ ຫຼືວ່າຊຸມຊົນຊາວໄຮ່ຊາວນາເຮົາເນາະເພງເນາະ ຈົ່ງປະຕິບັດໜ້າທີ່ຂອງພວກທ່ານໃຫ້ໄດ້ຮັບຜົນສຳເລັດເນາະ ໃຫ້ມີໝາກມີຜົນຕໍ່ມາເນາະເພງເນາະ ໃຫ້ທຸກໆຄົນຢູ່ດີມີແຮງ ກິນເຂົ້າແຊບນອນຫຼັບເນາະ ມີເງິນມີຄຳໃຊ້ເບິດສູ່ຄູ່ສູ່ຄົນ. ໂອເຄເນາະ ຂໍຂອບໃຈ.